ເຊື່ອວ່າແມ່ນໃຜໄດ້ກາຍໄປກາຍມາ ຢູ່ຈຸດເຂດສີ່ແຍກໄຟແດງຕະຫຼາດເຊົ້າ, ຕະຫຼາດຂົວດິນ, ເສັ້ນທາງໄປໂຮງຮຽນແພດສາດ ແລະກະຖະໜົນຄູວຽງ ກໍຈະມັກເຫັນກ່ຽວກັບຮ້ານຂາຍເຄື່ອງທີ່ຢູ່ຂ້າງທາງຖະໜົນຄູວຽງ ຕໍ່ໄປໃສ່ພຸ້ນແຫຼະ ຈົນກ່ຽວວຽນແຖວທາງຄິວລົດເມນະຄອນຫຼວງວຽງຈັນ ນັ້ນກໍຄືຈຸດເຂດຕະຫຼາດຂົວດິນ ກົງກັນຂ້າມກັນ ກໍຈະມີຄິວລົດຢູ່ຫັ້ນ. ຖືວ່າກ່ອນໜ້ານີ້ນີ້ກໍແມ່ນວ່າເບື້ອງໃນທີ່ເພິ່ນກໍ່ສ້າງເປັນຕຶກຢູ່ໃນປັດຈຸບັນນີ້ ຕຶກຊັ້ນດຽວຫັ້ນ ແມ່ນເປັນຕະຫຼາດເກົ່າ ເປັນຕະຫຼາດຂົວດິນ ແລະກໍມີຄິວລົດເມພ້ອມ. ແຕ່ກ່ອນນີ້ແມ່ນລົດເມລາວຍີ່ປຸ່ນນີ້ຫຼາຍແທ້ໆຢູ່ຫັ້ນ. ແຕ່ວ່າມາຊ່ວງໜຶ່ງຖືວ່າເພິ່ນເອງກະໄດ້ທຸບມ້າງຖິ້ມເບິດຄິວລົດເມໂຕນັ້ນ ເພາະວ່າຖືວ່າເປັນລົດເມທີ່ຄິວລົດເມຂ້ອນຂ້າງແບບກວ້າງຂວາງ ແລະກະສະຫວາດສະເຫວີຍດີໃດ໋ຊ່ວງນັ້ນ. ເພາະວ່າຈະປັບປຸງໃຫ້ເປັນຄິວລົດເມທີ່ເປັນລັກສະນະແບບຕຶກ ແລະກະມີຫຼາຍຊັ້ນ ມີສູນລວມຕ່າງໆຢູ່ໃນຫັ້ນ. ແຕ່ວ່າສຸດທ້າຍມາກະໄດ້ພຽງແຕ່ຊັ້ນດຽວ ຄືເຮົາເຫັນນຳກັນທຸກວັນນີ້ວ່າເປັນລັກສະນະແບບໃດ. ເຫດຜົນທີ່ເວົ້າເຖິງກໍເນື່ອງພັນມາຈາກກ່ຽວກັບເລື່ອງບ່ອນຈອດລົດເມບາດນີ້ ມັນບໍ່ພໍ ເພາະວ່າສະຖານທີ່ນະມັນແຄບເຂົ້າ ແຕ່ສາມາດຈອດໄດ້ພຽງແຕ່ລົດໂດຍສານ ລົດເມ ບໍ່ພໍເທົ່າໃດຄັນເທົ່ານັ້ນ ແລະສ່ວນທີ່ເຫຼືອແມ່ນຕ້ອງໄດ້ອອກມາຈອດຢູ່ຂ້າງທາງ ເຊິ່ງວ່າຊ້າຍສວຍ ຫຼືວ່າກົງກັນຂ້າມ ຕິດຈອດກັນກັບທາງຖະໜົນຄູວຽງ. ແລ້ວນອກຈາກທີ່ວ່າມີຄິວລົດຢູ່ຫັ້ນແລ້ວ ກໍຍັງມີຮ້ານຂາຍເຄື່ອງຂອງພໍ່ຄ້າຊາວຂາຍ ແມ່ຄ້າຊາວຂາຍຢູ່ແຖວເຂດນັ້ນພ້ອມ. ແລ້ວກົງກັນຂ້າມນັ້ນອີກ ກໍມີຮ້ານຂາຍເຄື່ອງເຊັ່ນດຽວກັນ. ແມ່ນໃຜໄດ້ໄປເຂດນັ້ນກໍຖືວ່າຈະຮູ້ດີ. ແລ້ວເຂດນັ້ນຖືວ່າເປັນຍ່ານ CBD ຄັນພາສາອັງກິດ ຄັນເວົ້າບໍ່ຜິດກໍແມ່ນ Central Business District ຖືວ່າເປັນຍ່ານເສດຖະກິດ ຫຼືວ່າຍ່ານເມືອງເສດຖະກິດກໍວ່າໄດ້. ນອກຈາກທີ່ວ່າມີຮ້ານຂາຍເຄື່ອງມາຍິກມາຍ່ອຍແບບນີ້ແລ້ວ ກໍຍັງຄົງມີຫ້າງສັບພະສິນຄ້າ ສີ່ຫ້າຫ້າງສັບພະສິນຄ້າຕິດຕໍ່ກັນ ລຽນຕໍ່ກັນ ໂດຍທີ່ຜູ້ຄົນນະ ບໍ່ວ່າທັງຄົນໄທ ຄົນຊາດອື່ນໆ ທີ່ວ່າໄດ້ເດີນທາງເຂົ້າມາຜ່ານຂົວມິດຕະພາບລາວໄທ ຫຼືແມ້ແຕ່ກະທັ່ງເດີນທາງມາຕັ້ງແຕ່ສະໜາມບິນສາກົນວັດໄຕ ກໍລ້ວນແລ້ວແຕ່ເຂົ້າມາຢູ່ຈຸດແຖວຄິວລົດເມຕະຫຼາດເຊົ້ານີ້ເປັນການສ່ວນໃຫຍ່ ເນື່ອງຈາກວ່າຈຸດນີ້ເປັນຈຸດທີ່ຮັບຮູ້ຫຼາຍ ບໍ່ວ່າຈະເປັນທາງສື່ ທາງສັງຄົມ ໂຊຊຽວມີເດຍຫຍັງຕ່າງໆ ເນັດເວີກຫຍັງຕ່າງໆ ລ້ວນແລ້ວແຕ່ວ່າມັກຖ່າຍຄລິບຖ່າຍຮູບນີ້ລົງໃຫ້ຄົນໄດ້ຮັບຮູ້ ເພາະວ່າຈຸດເຂດນັ້ນແນ່ນອນມີຕະຫຼາດເກົ່າ ນັ້ນກໍຄືຕະຫຼາດເຊົ້າ ດຽວນີ້ກາຍເປັນຕະຫຼາດເຊົ້າມໍ ເປັນສູນລວມໃນການຂາຍເຄື່ອງ ບໍ່ວ່າຈະເປັນທັງເຄື່ອງສິນຄ້ານຳເຂົ້າ ແລະກະພາຍໃນ. ສິນຄ້າພາຍໃນກໍລ້ວນແລ້ວແຕ່ມີສິນຄ້າລະດັບເກຣດພຣີມຽມ ເກຣດດີທັງນັ້ນ ເຊັ່ນວ່າສິ້ນໄໝບໍ ຫຍັງຕ່າງໆ ແລ້ວກະຮ້ານຄຳ ຮ້ານໂອເງິນໂອຄຳຫຍັງຕ່າງໆ ແນ່ນອນມັນກໍຫາກລວມມີສິນຄ້າທີ່ກັອບປີ້ກໍຫາກມີຄືກັນຢູ່ໃນຫັ້ນ ຖືວ່າສູນລວມວ່າຊັ້ນຊະ. ແລ້ວຢູ່ເບື້ອງນອກນີ້ເນາະ ເບື້ອງນອກນີ້ ບ່ອນທີ່ເຮົາເວົ້ານີ້ກໍຖືວ່າເປັນບ່ອນທີ່ເພິ່ນຈະມີການທຸບອອກເນາະເຈົ້າທ່ານຜູ້ຊົມ ນີ້. ອີງຕາມພາບຖ່າຍໃນວັນທີ 20 ພຶດສະພາ 2025 ຂອງທາງໜັງສືພິມລາວພັດທະນານີ້ ເພິ່ນກະເປີດເຜີຍ ເພິ່ນວ່າເລີ່ມຮື້ຖອນຮ້ານຂາຍເຄື່ອງລຽບຕາມແຄມທາງຖະໜົນຄູວຽງ ບໍລິເວນກົງກັນຂ້າມກັບຄິວລົດເມຕະຫຼາດເຊົ້າ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ໃຫ້ຍ້າຍໄປຂາຍຢູ່ສະຖານທີ່ແຫ່ງໃໝ່. ໃນສະຖານທີ່ແຫ່ງໃໝ່ນີ້ ເພິ່ນກໍບໍ່ໄດ້ລະບຸ ໄດ້ບອກວ່າຕ້ອງໄປຂາຍຢູ່ໃສ ມີແຕ່ວ່າໃຫ້ຍ້າຍ ແລ້ວຈຸດປະສົງເຫດຜົນອື່ນໆ ເຮົາກໍບໍ່ໄດ້ຮູ້ຫຼາຍ ນອກຈາກມີພຽງແຕ່ຄຳວ່າໃຫ້ຍ້າຍໄປຢູ່ຈຸດບ່ອນໃໝ່. ຕາມມຸມມອງທີ່ເຮົາເຫັນນຳກັນນີ້ ຈຸດເຂດດັ່ງກ່າວນີ້ ກໍຖືວ່າມັນເປັນບ່ອນໃຈກາງ ແລະກໍບໍ່ຢາກໃຫ້ມີຄວາມແອອັດກັນເພີ່ມຂຶ້ນ. ນອກຈາກທີ່ວ່າຂາຍເຄື່ອງແລ້ວ ກໍມີລົດຊວນຊົນກັນໄປມາຈຳນວນຫຼວງຫຼາຍ. ແຕ່ວ່າຢູ່ທຳເລນີ້ຖືວ່າເປັນທຳເລເງິນທຳເລຄຳສຳລັບພໍ່ຄ້າຊາວຂາຍ ຄືເຮົາເວົ້າຜ່ານມາ. ນອກຈາກທີ່ວ່າມີສະຖານີລົດເມແລ້ວ ກໍຍັງເປັນຈຸດສູນລວມຂອງຜູ້ຄົນທີ່ມາເຕົ້າໂຮມຢູ່ຈຸດແຫ່ງນີ້. ແນ່ນອນ ຢາກບໍ່ຢາກ ການຂາຍເຄື່ອງຂາຍຂອງມັນກໍພໍໄດ້ຂາຍດີຢູ່. ແຕ່ວ່າດຽວນີ້ນີ້ຖືວ່າເພິ່ນໃຫ້ຍ້າຍໄປເປັນທີ່ຮຽບຮ້ອຍແລ້ວເນາະ. ຕາມສັງເກດເບິ່ງຕາມຮູບພາບທີ່ເຮົາເຫັນນີ້ ຖືວ່າມີກອງຂີ້ເຫຍື້ອຂະໜາດໃຫຍ່ເລີຍລະ ຢູ່ຕາມຖະໜົນຄູວຽງແຫ່ງນີ້ເນາະ ເພາະວ່າໄດ້ມີການມ້າງເດ້ ແລະກະເຫັນໄດ້ວ່າປະເພດຫ້ອງແຕ່ລະຫ້ອງນີ້ກໍເລີ່ມຮື້ຖອນແລ້ວ ຫຼັງຄອກຫຼັງຄາອີ່ຫຍັງຕ່າງໆນີ້ໄດ້ເອົາອອກແລ້ວເນາະ. ຕົ້ນໄມ້ນີ້ກໍໃຫ້ຮົ່ມເຢັນເໝາະສົມເອົາແທ້ເອົາວ່າໃນການຂາຍເຄື່ອງຢູ່ນີ້ ຕ່າງແຕ່ວ່າມັນຈະບໍ່ເປັນລັກສະນະແບບຄັກຫູຄັກຕາປານໃດ ສຳລັບຄວາມສະອາດຈົບງາມບໍ ຫຼືວ່າຄວາມແອອັດນີ້ແຫຼະ ມັນສຳຄັນໃນການສັນຈອນຍວດຍານພາຫະນະ. ເມື່ອເປັນແບບນີ້ເນາະ ເຈົ້າທ່ານຜູ້ຊົມ ກໍມາເບິ່ງນຳກັນວ່າ ມີຜູ້ຄົນເຂົ້າມາສະແດງຄວາມຄິດຄວາມເຫັນຈັ່ງໃດກ່ຽວກັບເລື່ອງນີ້ ວ່າເຂົາເຈົ້າມີຄວາມຮູ້ສຶກຈັ່ງໃດ. ເຮົາໄປເບິ່ງຄວາມຄິດຄວາມເຫັນນຳກັນຕື່ມ. ເຮົາຈະບໍ່ອອກຊື່ເພິ່ນເນາະ ມີແຕ່ເຮົາຈະເວົ້າວ່າຕາມເພິ່ນໄດ້ຄອມເມັນມາ. ເພິ່ນວ່າ 6 ສ ເລີ່ມປະຕິບັດແລ້ວ. ຄວາມໝາຍກໍຄືນະຄອນຫຼວງວຽງຈັນວາງຕັ້ງເປົ້າໝາຍ 6 ສ ໃຫ້ໄດ້. ໃນນີ້ກໍມີ ສ ສະອາດຫັ້ນແຫຼະ ສ ສະອາດ ສ ສະຫງົບ ສ ສະເໜ່ ສ ສະຫວ່າງໄສໄຫວ ສ ອີ່ຫຍັງກໍຫຼາຍ ສ 6 ສ ເນາະ ທ່ານຜູ້ຊົມ ແອດມິນຈື່ແຕ່ 4 ສ. ສະນັ້ນນີ້ໜ້າຈະແມ່ນ ສ ສະອາດ ຫຼາຍກ່ອນເນາະເຈົ້າທ່ານຜູ້ຊົມ. ແລ້ວເພິ່ນກໍມີຄົນມາຕອບກັບມາຄືນວ່າ ເລີ່ມປະຕິບັດແປັບດຽວນີ້ເປັນຕົ້ນໄປ ເລີ່ມປະຕິບັດເປັນດຽວນີ້ເປັນຕົ້ນໄປ. ຄອມເມັນນີ້ບອກວ່າ ຊົມເຊີຍ ຕົບມືພ້ອມ. ຄອມເມັນນີ້ບອກວ່າ ບ່ອນຢາພື້ນເມືອງ. ເຮົາກໍສັງເກດເຫັນໄດ້ຢູ່ວ່າ ຈຸດເຂດນີ້ແມ່ນເປັນຈຸດຂາຍເຄື່ອງ ນອກຈາກເສື້ອຜ້າຫຍັງແລ້ວ ກໍຍັງມີບ່ອນຢາພື້ນເມືອງ. ເຮົາກໍຈະເຫັນພໍ່ຄ້າແມ່ຄ້າເອົາຢາພື້ນເມືອງມາຂາຍ ຫຼາຍຄົນກໍຂາຍແຕກຕ່າງກັນໄປເນາະ. ຄອມເມັນນີ້ບອກວ່າ ເຫັນດີເດີ ເພື່ອຄວາມເປັນລະບຽບຈົບງາມ. ຄອມເມັນຖັດໄປ ສັນດານຂີ້ຄ້ານມັກງ່າຍ. ຄອມເມັນຖັດໄປ ຄວນເຮັດແຕ່ດົນລະ. ຄອມເມັນຖັດໄປ ຄືບໍ່ມາແຖວດົງໂດກແດ່. ຄອມເມັນຖັດໄປ ດີຫຼາຍ ປະໄວ້ບ່ອນຄົນຍ່າງກວ້າງຂວາງດີ. ເປັນມະຍຸມະຍະໂພດ ແຖວນັ້ນມັນເປັນດິນລັດມາຕັ້ງແຕ່ດົນ ຕິດກັບມະຫາວິທະຍາໄລແພດສາດ ແລະກະສະຖາບັນປາສເຕີ ແຕ່ເກົ່າເປັນເດີ່ນບານເຕະຂອງແພດສາດ. ຄອມເມັນຖັດໄປ ບໍ່ເປັນລະບຽບ. ຄອມເມັນນີ້ບອກວ່າ ອ້າຍຈີນສັ່ງການເນາະ ແນວມາຂາຍໃສ່ທີ່ຂອງລາວເນາະ ຊົມເຊີຍ. ຄອມເມັນນີ້ບອກວ່າ ເຫັນດີ ເພາະມັນບໍ່ເປັນລະບົບລະບຽບການຈະລາຈອນ ລົດຊື້ເຄື່ອງແມ່ນຈອດຊະສອດຊາຍໂພດ ເຮັດໃຫ້ເກີດອຸບັດຕິເຫດໄດ້. ຄອມເມັນຖັດໄປ ເປັນລະບຽບຈົບງາມ. ຄອມເມັນຖັດໄປ ຄິດຮອດຮ້ານເຂົ້າຈີ່ເດ້ເນາະບັດນີ້. ຄອມເມັນຖັດໄປບອກວ່າ ກວ້າງຂວາງສະອາດງາມຕາ. ຄອມເມັນຖັດໄປ ອົດສາວ່າແດ່. ຄອມເມັນຖັດໄປ ຂະຫຍາຍທາງອອກ. ຄອມເມັນຖັດໄປ ຊົມເຊີຍ ມັນສັບສົນໂພດ. ຄອມເມັນນີ້ບອກວ່າ ສ ສະອາດ. ຄອມເມັນນີ້ບອກວ່າ ຖ້າເຮັດໄດ້ກະຊົມເຊີຍໄດ໋ ໃຫ້ມາຂາຍຢູ່ຕະຫຼາດ ຮ້ານວ່າງຫຼາຍ ບໍ່ມີຮອດຄົນມາຂາຍ. ຄອມເມັນນີ້ບອກວ່າ ຊົມເຊີຍເດີ. ຄອມເມັນນີ້ບອກວ່າ ພັກປະຕິວັດລາວຄົບຮອບ 75 ປີ. ຄອມເມັນຖັດໄປບອກວ່າ ຊົມເຊີຍເຈົ້າໜ້າທີ່ເດີ ມັນຄວນຈະເປັນລະບຽບແບບນີ້ໃນໃຈກາງນະຄອນຫຼວງແຫ່ງ ສປປ ລາວ. ຄອມເມັນນີ້ບອກວ່າ ຊົມເຊີຍ ຊົມເຊີຍ ຊົມເຊີຍ. ຄອມເມັນນີ້ບອກວ່າ ສົມຄວນແລ້ວ ບ່ອນຄົນຍ່າງຈົນບໍ່ມີຮອດຮ້ານໃດກະບໍ່ອອກຮອດທາງ. ຄອມເມັນນີ້ບອກວ່າ ສ ສົກກະປົກ ກຳລັງຖືກກຳຈັດ. ຄອມເມັນນີ້ບອກວ່າ ບໍ່ຄວນໃຫ້ເຮັດແຕ່ຕອນທຳອິດ. ຄອມເມັນນີ້ບອກວ່າ ແມ່ຄ້າຊາວຂາຍ. ຄອມເມັນຖັດໄປ ເອົາແລ້ວບາດນີ້. ຄອມເມັນຖັດໄປ ແອອັດ ແອອັດ ລົດຈົນບໍ່ມີບ່ອນຊິໄປ ເງິນຄ່າເຊົ່າຈັກໄປທາງໃດໝົດ. ຄອມເມັນນີ້ບອກວ່າ ອ້າຍຈັນມີແຜນສ້າງໃຫຍ່ໃສ່ບໍ່ ແຖວລານຫຼັງ. ຄອມເມັນນີ້ບອກວ່າ ສູ້ໆ. ຄອມເມັນຖັດໄປ ຊົມເຊີຍ. ຄອມເມັນນີ້ ມີດີ ແລະ ມີເສຍ. ຄອມເມັນນີ້ ໄດ້ຢ່າງເສຍຢ່າງ ວ່າບໍ່? ຄອມເມັນນີ້ ຮ່າໆ ປີໜ້າປະມູນໃໝ່. ເອົາລະ ທ່ານຜູ້ຊົມ ຕາມເບິ່ງໃນຄອມເມັນນີ້ ຫຼາຍໆຄອມເມັນທີ່ເຮົາໄດ້ອ່ານມາ ແລະກະແອດມິນກໍໄດ້ມາເຫັນເລື່ອນຜ່ານນີ້ ມັນກະສະແດງບົ່ງບອກໃຫ້ເຫັນໄດ້ລະວ່າ ໂດຍສ່ວນໃຫຍ່ແລ້ວແມ່ນເຂົາເຈົ້າເຫັນດີກັບທາງເຈົ້າໜ້າທີ່ຜູ້ທີ່ເພິ່ນໄດ້ເຮັດວຽກຂອງເພິ່ນນີ້ເນາະ ສຳລັບການຮື້ຖອນ ເພາະວ່າມັນບໍ່ຈົບບໍ່ງາມຕາມທີ່ເຂົາເຈົ້າ ຄອມເມັນມານີ້ ຖືວ່າສ່ອງແສງໄດ້ເຖິງສັງຄົມສ່ວນໃຫຍ່ໃຫ້ຄວາມສົນໃຈກ່ຽວກັບເລື່ອງການຈັດສັນໃຫ້ເປັນລະບົບລະບຽບໃນໃຈກາງນະຄອນຫຼວງວຽງຈັນ ໃຫ້ສົມກັບວ່າ ສໍສະອາດ ແລະກະໃຫ້ສົມກັບວ່າເປັນໃບໜ້າໃບຕາຂອງປະເທດລາວ, ເປັນນະຄອນຫຼວງ, ເປັນເມືອງເອກຂອງປະເທດລາວ.